ຫອມຕົວໃໝ່. ກິ່ນເນົ່າໆ ແບບ ເນົ່າ ໆ ເນາະ. ມັນບໍ່ແມ່ນ ມັນເນົ່າ. ມື້ອື່ນໄປບໍ່? ໂອ້ຍ ມື້ອື່ນທາງ ໄປໃສ? ໄປເຮັດວຽກບໍ່? ມື້ອື່ນຍັງ. ຄືວ່າໄປແກ່ກ້ວຍ ບໍ່ໄດ້ໄປບໍ່? ມື້ຮື. ມື້ຮືບໍ່? ໂດຍ. ໄປຈັກມື້ບາດນີ້? ປະມານສາມມື້ ສີ່ມື້. ສາມສີ່ມື້. ໂດຍ. ໄປແຕ່ເຊົ້າ ໄປເອົາລູກຂຶ້ນໄປນອນເທິງຊະ ມັນຄ່ຳມືດແລ້ວ. ເອົາ ຊິແຍງໃຫ້ເດີ. ນີ້ ລະວັງເດ້ ຍັງທອກ ມັນເລີ່ມຊິໃຫຍ່ເດ້ນີ້ ໃຫຍ່ຈັກໜ້ອຍນີ້ເປັນໝາກງາມເດ້ນີ້. ເອົາ ພີ່ນ້ອງເນາະ ມາເບິ່ງນຳກັນອີກຊ່ວງຄ່ອຍຄ່ຳລົງແລງ ຕາເວັນຕົກດິນເນາະ ຢູ່ທີ່ເຂດຂອງທາງອາເຈືອງ ແລະກະທາງໜອງຮັງ. ຕອນນີ້ກະແຮ່ຊາຍເປັນອຸປະກອນນີ້ຖືວ່າມາຄົບແລ້ວນະພີ່ນ້ອງເນາະ ເຫຼືອແຕ່ລໍອະນຸມັດນະ. ຕິດຕາມຮັບຊົມເບິ່ງນຳກັນນະພີ່ນ້ອງເນາະ. ກະເຂົ້າມາຮັບມາຊົມມາອັບເດດເບິ່ງນຳກັນເນາະ ຊ່ວງຄ່ອຍຄ່ຳລົງແລງ. ທາງນ້ອງເພິ່ນກະ ຜູ້ ພີ່ນ້ອງເອີຍ ກຳລັງບຸກເບີກຢູ່ ອາດຈະແມ່ນຕໍໄຜ່ເນາະ ຍັງຕຸ່ມຕ່ຳຕຸ່ມຕ່ຳຢູ່. ໂອ້ຍ ເອົາ ອັບເດດເບິ່ງນຳກັນເດີພີ່ນ້ອງເດີເນາະ. ຢ່າເພິ່ງຢ່າເບື່ອ ຢ່າປະຢ່າຖິ້ມກັນໄດ໋ພີ່ນ້ອງເອີຍ ເບິ່ງແຍງຮັກແພງກັນໄດ໋ພີ່ນ້ອງເນາະ. ເນາະ ໃຊ້ອັນນີ້ເນາະ ສາມແມ່ລູກບາດນີ້ເນາະ ທາງນີ້ກໍນອນຄົດອ່ອນງອດຢູ່ ບໍ່ມີຍຸງບໍ່ນີ້? ຫຶ? ນອນຄ່ຳແລງເນາະ ບັດຕອນເລິກມານີ້ຈັກຊິນອນຈັກໂມງບາດນີ້? ນອນ 10 ໂມງ. ເອົາອັນນັ້ນ ເອົາຫຼອກນັ້ນໄປຍັງມາໄວ້ພີ້ອີກອະ. ໄປເອົາຫຼອກໂຊລາເຊວຫາມາໄວ້ພີ້. ໂອ້ ໄງ່ເບິດຕໍເລີຍບໍ່ນີ້? ໂດຍ. ປໍ ໄປເອົາມານີ້ຊິຮື້ເບິດຕໍນີ້ເລີຍ. ໂດຍ. ໂອ້ ຄັນວ່າຮື້ເບິດໄດ້ກໍດີ ແຕ່ວ່າຫາກ ຄັນວ່າເວົ້າເຖິງນີ້ກໍເຮົາຊິເທຖົມຢູ່ແລ້ວນະ ກໍເລີຍວ່າບໍ່ຢາກເມື່ອຍປານໃດ ກໍມີແຕ່ເຊາະເອົາໜ້ອຍໜຶ່ງ. ເນາະ ເອົາ ສະບາຍດີຍາມຄ່ຳຍາມແລງເນາະ ຟັງເບິ່ງ ນົກອີ່ຫຍັງຮ້ອງນີ້? ນົກເຄົ້າບໍ່? ສຽງນົກເຄົ້າເດ້ນີ້ເນາະ ຮ້ອງນີ້. ເອົາ ເຈົ້າ ນີ້ໄມກ່ອນ ມາພີ້ກໍໄດ້ຮະ ມາພີ້ ດຽວອ້າຍຊິຈັບກໍໄດ້ ມາ ມາຕັ້ງນີ້ກໍໄດ້. ໜຶ້ງແລ້ວບໍ່ເຂົ້ານ້ຳ? ໜຶ້ງຮຽບຮ້ອຍແລ້ວເນາະ. ເອົາ ດີແລ້ວຊະ ເຮັດຢູ່ເຮັດກິນ. ໂອ້ ໂອ້ ຕ່ຳໆຢູ່ອັນນີ້ເນາະ. ໂດຍ. ເລີ່ມແຕ່ຈັກໂມງອັນນີ້ນ້ອງ ຂຸດພັນອັນນີ້ນະ? ແຕ່ອ້າຍເມືອພຸ້ນແຫຼະ. ແຕ່ເມືອແລ້ວກໍໃສ່ນີ້ເລີຍ. ໂດຍ ແລ້ວກໍພັກແດ່. ອໍ ເນາະ ບໍ່ໄດ້ໜຶ່ງ. ຄືກິ່ນຄືແບບ ຄືຊິຫອມໆເນາະ ກິ່ນຫຍັງ? ຈັກລະ. ຫອມຮາກອັນນີ້ບໍ່? ຮາກໄມ້ນີ້ບໍ່? ບໍ່ແມ່ນ ໂຕນີ້ຄິວ. ຮະ? ຮະ? ຫອມ ຫອມຮາກໄມ້ ຮາກໄມ້ໃດ. ແມ່ນບໍ່? ຫາໃສ່ລອງເບິ່ງຢູ່. ຫອມຕົວໃໝ່. ກິ່ນເນົ່າໆ ແບບ ເນົ່າ ໆ ເນາະ. ມັນບໍ່ແມ່ນ ມັນເນົ່າ. ໂອ້ຍ ຄັນຄືກຳລັງກິນເຂົ້າຢູ່ນີ້ ຮາກຊັດອອກແລ້ວເດ້ນີ້. ໂດຍ. ໂອ້ ເພິ່ນຊິເອົາເບິດເຮົາ ບໍ່ແມ່ນງ່າຍໆເດ້ເນາະ. ໂດຍ. ໄດ້ຫຍັງລະກິນແລງ? ຈັກ ລະ ກັບເຂົ້າກັບນ້ຳ. ແມ່ບ້ານໄດ້ຫຍັງກິນ? ຕຳໝາກແຕງ. ແຊບຢູ່ຕຳໝາກແຕງກະເນາະ. ໂດຍ. ຢູ່ ຄັນເຮັດແຊບໄດ໋ ຄັນເຮັດບໍ່ແຊບຄືວ່າແຫຼະ. ເນາະ ເອົາ ດີແຕ່ມີໂຊລາເຊວນີ້ພີ່ນ້ອງ ໄດ້ຍ່ຽງ. ຖືວ່າໃຊ້ດີເດ້ນີ້ກະ ດອກນ້ອຍໆນີ້ກະ ໂອ້ ຄັກຄັກ. ຫຍາບບໍ່? ໃຊ້ເບິ່ງ ອ້າຍຂໍພັນເບິ່ງແດ່. ໃຊ້ນ້ອງຮັງໃຊ້ ຢ້ານມັນໂພງມືອ້າຍ. ບໍ່ ລອງພັນເບິ່ງ ເດັກນ້ອຍໆເນາະ ບໍ່ໄດ້ພັນຫຼາຍດອກ. ນ້ອງຮັງ ອັນມາຈັບກ້ອງຢູ່ຈັກໜ່ອຍ. ມັນໜຽວເນາະ. ໂດຍ. ກັບຮາກອັນກົກພ້າວ ອັນຄ້າຍກັນຢູ່ບໍ່? ກົກພ້າວນະ. ແມ່ນແຫຼະ. ໜຽວໆແບບຊັ້ນບໍ່? ໂດຍ. ໂຕນີ້ໜຽວກວ່າ. ໃຊ່ ຫາເບິ່ງຫາ. ບໍ່ ເຮັດກາງຄືນມັນເຢັນເນາະ. ໂດຍ. ໃຊ່ຢູ່. ຕອນສີວີນີ້ທົດສອບເບິ່ງໂຕນີ້ກ່ອນເດ້. ບໍ່ເປັນຫຍັງ. ອໍ ໃສ່ຕະປູເປັນ 10 ດອກ. ໜີບໄດ້ນີ້ເນາະ. ໂດຍ. ໂອ້ ຊິເອົາອອກເບິດເລີຍນີ້. ໂດຍ. ຖ້າວ່າອອກເບິດໄດ້ນີ້ກໍດີຄືກັນ ເພາະວ່າເວລາເຮົາເທພື້ນມັນຈະງ່າຍເນາະ. ໂດຍ. ອັນນີ້ກະເທພື້ນນີ້ກະລໍ ພີ່ນ້ອງເອີຍ ລໍລຸ້ນເບິ່ງກ່ອນ ລໍອະນຸມັດກ່ອນເນາະ ຍັງບໍ່ທັນໄດ້ໄດ້ຄຳຕອບຢູ່ ວ່າເຄື່ອງເຮົາກໍມາຄົບແລ້ວ ມັນເປັນຈັ່ງໃດກໍຈັ່ງວ່າກັນ. ມື້ອື່ນໄປບໍ່? ມື້ອື່ນໄປໃສ? ໄປເຮັດວຽກບໍ່? ມື້ອື່ນຍັງ. ຄືວ່າໄປແກ່ກ້ວຍ ບໍ່ໄດ້ໄປບໍ່? ມື້ຮື. ມື້ຮືບໍ່? ໂດຍ. ໄປຈັກມື້ບາດນີ້? ປະມານສາມມື້ສີ່ມື້. ສາມສີ່ມື້. ໂດຍ. ໄປແຕ່ເຊົ້າຕອນແລງນະມາເນາະ. ໂດຍ. ອໍ ບໍ່ແຮງເດ້ຊັ້ນ. ໂອ້ຍ ເບິດນີ້ລ້ານໜຶ່ງຂ້ອຍກໍບໍ່ເຮັດ ບໍ່ແມ່ນເວົ້າດອກ. ໂດຍ. ໂອ້ ຍາກເດ້ນີ້ ເອີ ມັນຕ້ອງໃຊ້ເວລານີ້. ຈຳເປັນເດ້ເນາະ ເຈືອງເນາະ. ໂດຍ. ຄັນບໍ່ອອກກໍມັນກໍບໍ່ງາມເນາະ. ໂດຍ. ໃຜ ພະລັກຕື່ນບໍ່ ເບິ່ງເດີ. ໂອ້ ເນາະ ທາງໄຮ່ກໍແບບນີ້ບໍ່ ເຈົ້າເຮັດກະ? ແບບນີ້ແຫຼະ. ກົກ ໃຊ້ນີ້ບໍ່? ແມ່ນ ກົກໄມ້ໃຫຍ່. ໂຕມັນເນົ່າແລ້ວສະບາຍ ເນາະ ມັນເປື່ອຍແລ້ວເນາະ. ໂດຍ. ໂຕມັນເປື່ອຍນະງ່າຍຢູ່. ອ້າຍບໍ່ໄດ້ຊື້ແນວກິນມາຝາກຊ້ຳ. ໂດຍ ບໍ່ເປັນຫຍັງ. ອື່ນພຸ້ນລະ ປັບໜ້າດິນແລ້ວກໍຈັ່ງຫາແນວມາປູກແຖວນີ້. ໂດຍ. ຫົດນ້ຳ ນ້ຳໃນກໍມີແລ້ວ ສະບາຍ ໄດ້ຢູ່ໄດ້ກິນ. ໂອ້ ຫຍາບແທ້ເນາະ. ໂດຍ. ໂອ້ ເດ້ ອອກເດ້. ໂອ້ຍ ເອົາ ທົດລອງເບິ່ງຊື່ເດີ. ໂດຍ. ລອງເບິ່ງຊື່ດອກພີ່ນ້ອງເອີຍ. ເຫັນນ້ອງເພິ່ນຄືວ່າພັນຄັກພັນແນ່ແທ້ ເອົາແທ້ເອົາວ່າ. ໂອ້ ລັບຕຳໄມ້ເດ້ ເຮັດແບບນີ້. ໂອ້ ມາ ລຸຍເຂົ້າໄປ. ອັນຖົງປູນເຮົາກໍ ຄັນວ່າມີໄປຕັ້ງເອົາມາປົກກ່ອນກໍໄດ້. ໂດຍ. ຢ້ານວ່າອັນມັນມີໝອກມີຫຍັງ. ມັນຢູ່ໂຊນອັນນັ້ນຊ້ຳ. ໄປນ້ອງຮັງ ດຽວໄປເບິ່ງພະລັກກໍໄດ້ ຕື່ນນຳປະຈັກ. ເນີ້ຍ ໂຊລາເຊວ. ໂອ້ຍ ສຽງນົກເຂົ້າຮ້ອງເນາະ. ໂດຍ. ໂອ້ ເຫັນແລ້ວ. ເນາະ ໂອ້ ນອນສະບາຍດີນີ້ ເອົາຫຼັກນີ້ ອາກາດເຢັນຊ້ຳ. ເມື່ອຍບໍ່ເຈີ? ບໍ່ເມື່ອຍປານໃດ. ຮະ? ເຄີຍເຮັດແຫຼະ. ເຄີຍເຮັດແລ້ວຫວາ? ໂດຍ. ກິນນີ້ພຸ້ນ ຄານີ້ເຮົາເຮັດ. ໂຄ້ງມາພີ້ບໍ່? ແມ່ນ. ເບິ່ງລາຍ. ເກພຸ້ນເນາະ. ໂດຍ. ອໍ ໂຍນລົງບັດໄຫຼ ອັນວ່າຂີ້ດິນຈົນສະເໜືອນເບິດຕິ. ໂດຍ. ໂອ້ ນີ້ດີ ແຕກພະລະພາພາຍລະບາດນີ້. ຫັນມາທາງນີ້ນີ້ມືດເບິດທິບແຖວນີ້. ຕົກກາງຄ່ຳກາງຄືນມານີ້ ມີສຽງຮ້ອງສຽງຫຍັງຢູ່ບໍ່ເຈືອງ ແຖວທາງເຮືອນເຈົ້າ? ຈັກແລ້ວ ບໍ່ໄດ້ຍິນຫຍັງ ເຮົານອນຫຼັບ. ມີແຕ່ສຽງນົກສຽງກາໄປຊີ້ບໍ່? ໂດຍ. ບໍ່ໄດ້ຍິນສຽງຫຍັງ. ສຽງນົກສຽງກາ ສຽງຫຍັງຮ້ອງຈັ່ງຊີ້ເນາະ. ໂດຍ. ເອົາ ຕື່ນເລີຍ. ຮະ ໃສ? ຍັງນອນ. ຍັງນອນຢູ່. ໄປເອົາລູກຂຶ້ນໄປນອນເທິງຊະ ມັນຄ່ຳມືດແລ້ວ. ເອົາ ຊິຍ່ຽງໃຫ້ເດີ ລະວັງເດ້ ຍັງທ້ອງຍັງນັ້ນຢູ່ຊ້ຳ. ບັນໄດເຮືອນໃໝ່ນີ້ເຄີຍພະລາດຈັກເທື່ອຢູ່ບໍ່ນີ້? ຮະ? ບໍ່ ບໍ່ເຄີຍບໍ່? ໂດຍ. ໃຄຢູ່ ຢ່າວ່າພ້າວເລີຍ ພະລາດຕຶງໆໆໆລົງນະ. ບໍ່ມີເນາະ. ໂດຍ. ບັດຄ່ຳມາບັດຄືວ່າສະຫງັດເນາະ. ໂດຍ. ຄືວ່າບໍ່ມີລົມມີແລ້ງ ແຕ່ວ່າອາກາດເຢັນໄດ໋ເນາະ. ໂດຍ. ອາກາດເຢັນແບບ ຄັນຄ່ຳມາແລ້ວກໍເວົ້າເລື່ອງແນວຢູ່ແນວກິນແຫຼະບາດນີ້ເນາະ. ໂດຍ. ແນວກິນນີ້ກໍ ໂອ້ ພີ່ນ້ອງເອີຍ ບໍ່ແມ່ນວ່າບໍ່ມີເດ້ ກິນຫຍັງກໍບໍ່ພໍສ່ຳນັ້ນແຫຼະ ມັນ ຫຼືວ່າເປັນນຳຊ່ວງເບື່ອອາຫານບໍ່ ກິນເຂົ້າມື້ລະສອງຄາບຍັງເກືອບບໍ່ລອດ ກິນເຂົ້າຊ້ຳລົມເອົາດຽວນີ້. ໂດຍ. ກິນເຂົ້າບໍ່ແຊບຊ່ວງນີ້ ບວກກັບຮ້ອນໃນນີ້ນະ ໂລກເກົ່າປະຈຳໂຕ ຮ້ອນໃນນີ້ບັດຍ່າງໜັກໃນໄປໜ້າບາດ ເລີຍອັນນີ້ແຫຼະພີ່ນ້ອງເອີຍ ກິນເຂົ້າກໍບໍ່ແຊບ ດີແຕ່ວ່ານອນຫຼັບຢູ່. ເຮັດແບບນີ້ ນອນແລ້ວກໍ ໂອ້ຍ ຈົນ ໂອ້ຍ ມື້ອັນດຶງຕາຂ່າຍຊ່ອຍເຈົ້າມື້ນັ້ນນັ້ນ ປາດ ນອນປານອັນໄມ້ທຸບ. ໂດຍ. ນອນຈົມແທ້ຈົມວ່າ ຕອນເຊົ້າກໍຮອດບໍ່ຢາກລຸກ. ໂອ້ ສຸດແລ້ວໄດ໋ມື້ນັ້ນ. ເທຟືນ ເທຕອນແລງມັນສະບາຍ. ຊ່ວງທ່ຽງກໍໄຄແດ່ ມັນຮົ່ມ. ຊ່ວງທ່ຽງກໍໄດ້ ມັນຢູ່ຮົ່ມຢູ່ ບໍ່ເປັນຫຍັງຫຼອກອັນນີ້ນະ. ໂດຍ ເລີ່ມແຕ່ເຊົ້າກໍໄດ້ຫຼອກ ຖ້າເຮົາທາຢູ່ໃນແບບວ່າເຮົາອັນນີ້ຍັງວ່າຢູ່ໃນເລີນນີ້ ມັນຍັງວ່າອີກແນວໜຶ່ງ. ດີແລ້ວ ສະມື້ອື່ນມັນຍັງບໍ່ທັນໄດ້ໄປວຽກເນາະ. ໂດຍ. ຄັນວ່າອັນນັ້ນກໍເບິ່ງ ຟັງເບິ່ງ ດຽວໄປວັດນຳກັນອີກມື້ອື່ນເນາະ. ໂດຍ. ໄປປະສົມປູນເລັກໆນ້ອຍໆ ພີ່ນ້ອງ ໄປອັບເດດໃຫ້ພີ່ໃຫ້ນ້ອງ ໃຫ້ຜູ້ໃຫຍ່ເພິ່ນເບິ່ງຊົມກ່ອນທາງວັດ ເພາະວ່າເຂົາເຈົ້າເທລານແຫຼະ ວ່າໄປຮອດໃສແລ້ວ ແຕ່ວ່າໄດ້ຍິນສ້າງໄວ້ປະມານ 2-3 ມື້ໜ້າຈະແລ້ວ ຫຼືວ່າຂາດງົບ ພີ່ນ້ອງ ດຽວເບິ່ງນຳກັນອີກຕົວຈິງ ມື້ອື່ນພຸ້ນລະ ມື້ນີ້ມັນຄ່ຳມັນມືດແລ້ວເນາະ ວ່າມັນຄ່ຳມັນມືດແລ້ວກໍພໍກ່ອນໄດ໋ນ້ອງເອີຍ. ໂດຍ. ອັນສວນຜັກສວນຫຍ້າເຮົາເປັນຈັ່ງໃດຊະ? ມັນຕາຍໝົດແລ້ວ. ຮະ? ມະເຂືອກໍຕາຍໝົດ. ເພາະມະເຂືອມັນກະບໍ່ຕິແລ້ວ ມັນຕາມການເວລາດອກອັນນັ້ນນະ ແຕ່ມັນຍັງຕະຫຼອດ ມັນກະອັນນັ້ນແຫຼະ ເພາະວ່າອັນນີ້ ໄປຍ່າງໄປເບິ່ງຢູ່ຫະ. ຍັງແຕ່ໝາກເຜັດນີ້ແຫຼະ. ເອີ ຫ່ຽວບໍ່ໄດ້ເນາະ ເປັນຫຍັງດອກ ມັນກໍຫົດແລ້ວເດ້ ມັນກໍຍັງຕາຍ. ຢູ່ແຕ່ໝາກພິກ ຫາແນວມາປູກໃໝ່ເນາະ. ໂດຍ. ແຕ່ວ່າຂ່ານີ້ເປັນຫຍັງຄືນານປົ່ງແທ້ບໍ່ ຂ່ານີ້ ຮະ? ປົ່ງແລ້ວເອົາຕະຫຼອດ. ຮະ? ບໍ່ ເວົ້າເລື່ອງໃບມັນຫັ້ນແຫຼະເຈືອງ ມັນຄືບໍ່ເຫັນປົ່ງອອກມາຈັກເທື່ອ ເປັນຈັ່ງໃດເກາະ? ນີ້ເດ້ໃບ. ແຕ່ວ່າມັນບໍ່ຕາຍເນາະ. ໂດຍ ມັນບໍ່ຕາຍດອກ ຕອນນັ້ນມັນປົ່ງກະຍາວຊ່ຳນີ້ແລ້ວ ພໍ່ເຖົ້າເຮົາມາ ມັນເອົາໜໍ່ມັນ ເອົາໄປກິນໜໍ່ມັນ. ຢູ່ນີ້ບໍ່? ແມ່ນ. ໂອ້ຍ ພໍ່ເຖົ້ານີ້ກໍຫຼາຍເນາະ ໂພດແດະນີ້. ລາວເອົາໜໍ່ມັນແລ້ວກໍກິນ ຈີ່. ຕາຍແລ້ວ ໂຕນີ້ໄດ້ສະຕິດຢູ່ບໍ່ໂຕນີ້? ແມ່ນໝົດ ລາວໝົດ ນີ້ເຮົາຂຸດກິນ. ເອົານ້ຳມາຫົດຢູ່ຫາເຈືອງ ສາຍຢາງເຖິງຢູ່ບໍ່? ໂດຍ. ເອົານ້ຳມາຫົດເບິ່ງຢູ່ຫາ ຄືແຫ້ງແທ້. ໜູຮັງວ່າຊິຫົດ ແລ້ວວ່າຄາວຽກ. ດຶງສາຍຢາງມາເບິ່ງຢູ່. ໂອ້ຍ ເຫຼື້ອມເນາະ ມາບໆເລີຍລົດນີ້. ລ້າງຕະຫຼອດ. ລ້າງຢ່າງດຽວ. ລົດໃໝ່ນີ້ບໍ່ໃຫ້ອັນຫຍັງຕອມເລີຍນະເນາະ ຄັນຊິເວົ້າກະ. ເອົາ ສາຍຄົດບໍ່? ແມ່ນ. ສາຍຄົດແລ້ວພຸ້ນນະ ພຸ້ນ ດຶງອີກ ດຶງອີກ ເດ້ ພຸ້ນ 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 ໂຕນັ້ນພຸ້ນ ຜູ້ມັງຄຸດມັນ ເອີ ເຢີມຫັ້ນແຫຼະ ເອົາ ຂຸດມາໃສ່ນ້ຳຫຼາຍໆ ພວກຂ່າພວກຫຍັງນີ້ມັນມັກນ້ຳ. ຂຸດກໍເຮັດຮ່ອງແປງໃໝ່ເອົາ ກົບບັກຫຸ່ງພຸ້ນລະນະ ຈະໄດ້ກິນໝາກພຸ້ນລະນີ້. ປູກຍາມຝົນ ຢ້ານມັນຂຶ້ນ. ພິກນີ້ກໍໄດ້ກິນໝາກກໍໄດ້ ຫາງາມນະ ແຕ່ມະເຂືອນີ້ມັນເນາະ ໂອ້ ບໍ່ທົນພີ່ນ້ອງ ຮຽບຮ້ອຍເລີຍ ນອກອີສະບໍເລເລີຍ. ຄືວ່າແລ້ວກໍຫຼາຍເດືອນແລ້ວເນາະ. ໂດຍ. ແຕ່ຢູ່ກະຕູບພຸ້ນ ແຕ່ຢູ່ກະຕູບ ຍົກຍ້າຍມານີ້ກໍຕົວນັ້ນແຫຼະ ທາງແມ່ເພິ່ນຝາກມາແຕ່ສະກົນນະຄອນ. ເອົາ ສາຍມັນພັບ. ໝາກຫຸ່ງ ຕົ້ນໜຶ່ງນີ້ແຫຼະບໍ່ຕາຍ. ຕາຍຄົດເດ້. ໝາກຫຸ່ງນີ້ແຫຼະ ດູແລດີໆໂລດໂຕນີ້ນີ້. ໂດຍ. ມັນເລີ່ມຊິໃຫຍ່ເດ້ນີ້ ໃຫຍ່ໜ້ອຍນີ້ເປັນໝາກງາມເດ້ນີ້. ເອີຍ ດອກດຽວນີ້ໄດ້ຮົ້ວໄດ້ຄັກຢູ່ດອກ. ໂດຍ. ສະດວກສະບາຍຢູ່ດອກບາດນີ້ ທາງນັ້ນກໍຈັ່ງຄ່ອຍເຮັດເອົາ. ນີ້ປູກນີ້ຄັກແລ້ວຜັກ ແຖວລຸ່ມນະປູກຊະໂລດ. ໂດຍ. ຈິກໆຊະໂລດແຖວພຸ້ນ. ອັນນີ້ມັນຍັງອ້ອຍບໍ່ຊະໂຕນີ້ນະ? ແມ່ນ. ເອີ ອ້ອຍບໍ່ຕິດງ່າຍເນາະ. ໂດຍ. ອອກໝາກເລີຍ. ໂອເຄແລ້ວຮະ. ໝາກມ່ວງຮອດແລ້ວ ໝາກມ່ວງ. ເຫັນແລ້ວ ກົກໝາກມ່ວງກໍສຳຄັນເດີ ຮອດຫຼາຍໂລດ ມັນນັ້ນນະ. ໂອ້ ໝາກມ່ວງ ຮອດ ເບິ່ງເອົາ ຮອດໝາກມ່ວງກ່ອນ. ສາຍມັນຄົດແລ້ວຫາ ເບິ່ງແດ່ນະ ນ້ຳແຕກພົ່ງຈາກໆຢູ່. ຕົ້ນນັ້ນຫົດເລີຍ. ເຮັດເປັນຜົ້ງເອົາ. ຢູ່ເຮືອນອ້າຍນີ້ຍັງໄດ້ກິນຢູ່ເດ້ນີ້ ປູກປີທີ່ແລ້ວ. ໂດຍ. ໝາກມ່ວງນີ້ມັນໄດ້ກິນໄວ. ຮະ ເນາະ ແລ້ວບາດນີ້ ໂອ້ຍ ມີແຕ່ຢ່າລືມເອົາອັນໄຟຕັງແລ້ວປົກປູນນຳເດີ ໜ້າເດີ. ໂດຍ. ປົກໄວ້ຈັກ ຕອນເຊົ້າກໍຈັ່ງເອົາອອກ ຄືນຍັນໝອກມັນຫຍັງ. ໄປຊະເນາະ ເດີນທາງແລ້ວບາດນີ້. ໂດຍ. ແຍກຍ້າຍເຮົາຄືເກົ່າເນາະ. ໂດຍ. ຄ່ຳມືດຄືເກົ່າ. ຊ່ວງນີ້ກໍຊິຄ່ຳມືດແບບນີ້ແຫຼະພີ່ນ້ອງເອີຍ. ໂດຍ. ເຮັດແນວໃດ ອັບເດດເບິ່ງນຳກັນຫັ້ນແຫຼະ ພູດຄຸຍນຳກັນເນາະ ໃຫ້ພີ່ ໂດຍ ໃຫ້ນ້ອງໄດ້ຮັບໄດ້ຊົມ. ເນາະ ເອົາ ລາພີ່ລານ້ອງກ່ອນລະ. ໂດຍ ສະບາຍດີ. ໂດຍ ເອົາ ລົດລາງເຮົາກໍອັນ ລັອກຄໍລັອກຫຍັງໄວ້ຈັບດີເນາະ. ໂດຍ. ນະ ຂໍໃໝ່ແດ່ເດີເນາະ ມື້ອື່ນລະຊິມາໃໝ່. ຫຼັກໜ້ອຍເນາະ. ເອົາ ນີ້ຊາຍເຮົາກໍນີ້ແຫຼະພີ່ນ້ອງ. ໂອ້ ເຈືອງ ລັກອັນນີ້ເບິ່ງແດ່. ໂອ້ຍ ດຽວຫາ ບັດປີແລ້ວກ້ອຍປູນມາເຮັດໃໝ່. ບໍ່ໄດ້ຕຳມັນ ຕັ້ງມັນຄວາຍ ມັນຈະໃສ່ປູນໜ້ອຍນີ້ນະ. ລົດບໍ່ໄດ້ຕຳດອກ ວ່າໃສ່ປູນໜ້ອຍນະ ມັນອັນນີ້ ມັນແຂງ ແຂງອັນນັ້ນເຫຼັກນີ້ແຫຼະ. ມີແຕ່ເຮົາຈັ່ງເອົາຂຸດແລ້ວເອົາປູນມາໃສ່ໃໝ່ ບໍ່ຍາກດອກ. ເຮົາຊິເທຢູ່ໄດ້ ເອົາປູນຕົວນັ້ນໃສ່. ໄປເນາະ ລາພີ່ລານ້ອງກັນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເນາະ ພົບເຈີກັນໃນຄລິບໜ້າພີ່ນ້ອງ ໄປກ່ອນເນາະ ບາຍບາຍເດີ.